ເວົ້າງ່າຍ ໂດຍ ມັນບໍ່ມີໝ່ອງວ່າລັອກທາງເທິງ ແຕ່ວ່າທາງນີ້ມັນບັດຍັງເຕັກກວ່າໝ່ອງລັອກຫັ້ນນະ. ໂດຍ ແຮງຮ້າງບາດນີ້ ຊິສ້ອມແຊມມັນກໍຍັງບໍ່ມີຫຍັງເນາະ. ໂດຍ ຄັນ ຢາກສ້ອມຢາກແຊມກໍຄັນຊິມາສ້ອມແຊມໂຕນີ້ ຢາກເຮັດໂຕນີ້ແດ່ ມັນບັດຊິເອົາເງິນມາເສຍໂຕນີ້ອີກຕິ. ໂດຍ ຢາກເກັບໃຫ້ມັນແລ້ວ ໄດ້ລຸກບາດດຽວວ່າຊັ້ນຊະເນາະ. ໂດຍ. ກົກໄມ້ກໍເລີ່ມລ່ອນເຂົ້າ ລ່ອນເຂົ້າເດ້ນີ້ເນາະ ຕາຍຫ່າໝົດແລ້ວແຖວໂຕນີ້. ໂອ້ຍ ບາດນີ້ພີ່ນ້ອງເອີຍ ເປັນຈັ່ງໃດມື້ນີ້ ອາກາດບໍ່ຄ່ອຍລົມປານໃດ ຮ້ອນແດ່ມື້ນີ້ເນາະ ຖືວ່າແດດກຳລັງສ່ອງຕາພີ່ນ້ອງເອີຍເນາະ. ເອົາ ມື້ວານນີ້ກໍເຂົ້າມາຫາທາງນ້ອງຂວັນເພິ່ນ ກະທາງພໍ່ກັບແມ່ເນາະ ກະກຳລັງເດີນທາງມາ ກະບໍ່ຮູ້ວ່າລາວເດີນທາງມາເບິດຈຸຜູ້ຈຸຄົນບໍ່ ຫຼືວ່າຈັ່ງໃດ ພີ່ນ້ອງເອີຍເນາະ. ມາມື້ວານນີ້ກໍຖືວ່າທາງນ້ອງເພິ່ນເລົ່າກໍເລື່ອງບໍ່ຄ່ອຍດີປານໃດ ກໍຄືວ່າມີທາງຜູ້ຊາຍເນາະ ເຂົ້າມາຢາກ ເຮົາກໍບໍ່ຮູ້ດອກວ່າເພິ່ນມາດ້ວຍຈຸດປະສົງຫຍັງເນາະ ແຕ່ວ່າເຮົາກໍຄິດຢ້ານຫັ້ນແຫຼະ ເພາະວ່າເຮົາເປັນຜູ້ຍາຜູ້ຍິງເນາະ ເດັກນ້ອຍຢູ່ນຳກັນສອງຄົນ. ແລ້ວທີນີ້ກໍທາງແມ່ລາວກໍເດີນທາງມາຮອດມາເຖິງແລ້ວພີ່ນ້ອງເອີຍເນາະ. ເອົາ ດຽວຈັ່ງໃດກໍຊິເຂົ້າໄປຖາມຂ່າວຖາມຄາວທາງແມ່ນ້ອງຂວັນກ່ອນພີ່ນ້ອງເອີຍເນາະ ເປັນຈັ່ງໃດ ໄປສູ່ວຽກສູ່ງານເນາະ ໄດ້ເງິນໄດ້ຄຳກັບບ້ານຢູ່ບໍ່ເດ້ ພໍຊິໄດ້ສ້າງເຮືອນສ້າງຊານຢູ່ບໍ່ພີ່ນ້ອງເອີຍເນາະ. ສະເພາະເສົາລາວກໍຊື້ຫຼາຍປີເຕີບເນາະ ໄມ້ນີ້ກໍຄຳວ່າໄດ້ເຮັດເຮືອນເຮັດຊານໄດ້ກໍຍົກຂຶ້ນໄດ້ເລີຍເດ້ນີ້ ໄມ້ລາວງາມຊ້ຳ. ເອົາ ຈັ່ງໃດກໍດຽວຊິເຂົ້າໄປຖາມຂ່າວຖາມຄາວ ແລ້ວຊິເດີນທາງມື້ນີ້ພີ່ນ້ອງເນາະ ໄປເຊໂປນເນາະ 3 ໂມງເຄິ່ງແລ້ວພີ່ນ້ອງ ຊິແມ່ນກໍພໍດີຍິງຍາວໄດ້ອອກເລີຍບາດນີ້ເນາະ. ເອົາ ພີ່ນ້ອງ ກ່ອນອື່ນກໍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ພົບພໍ້ກັນມື້ນີ້ກໍຢູ່ເຮືອນນ້ອງຂວັນເນາະ. ກ່ອນຊິເດີນທາງ ເຮົາກໍເຂົ້າມາຖາມຂ່າວຖາມຄາວທາງແມ່ລາວກ່ອນເນາະ ເພາະວ່າເມື່ອວານທາງນ້ອງຂວັນລາວກໍແຊັດບອກທາງແມ່ລາວເນາະ ວ່າມີໂຈນ ຫຼືວ່າອີ່ຫຍັງເນາະ ເຮົາກໍບໍ່ຮູ້ດອກ ວ່າເຂົາມານັ່ງຢູ່ລຸ່ມຕາລ່າງ ແຕ່ສະຖານທີ່ເຮົາພັກພິງເນາະ ມັນກະອັນຕະລາຍ ຄືວ່າແຫຼະ ມີແຕ່ປ່ອງແຕ່ແປວແຕ່ຮູເນາະ ຖ້າຂຶ້ນມາກໍຈັກຊິເຮັດຈັ່ງໃດ ນ້ອງເພິ່ນວ່າ ເພາະວ່າມັນບໍ່ມີໝ່ອງທີ່ວ່າຊິດີ້ຊິອັນນີ້ເລີຍເນາະ ມີແຕ່ໝ່ອງຊິວ່າຮູ ບໍ່ສາມາດຊິວ່າຫຼົບດີ້ໄດ້ເນາະ. ໄປຊະ ດຽວຈັ່ງໃດກໍເຂົ້າໄປເບິ່ງກ່ອນ ຢູ່ຢູ່ບໍ່ພີ່ນ້ອງເອີຍເນາະ. ແມ່ນໄປຫາຢູ່ຫາກິນເບິດໄປຈັກ ອັນນີ້ນະເນາະ. ມາວານນີ້ກະເຫັນແຕ່ລາວໄປຂວາຍຫຍັງ ແມງຈັກກະຈັ່ນ ລາວເອີ້ນແມງຫຍັງກໍເນາະ. ໄປຊະ ດຽວຈັ່ງໃດກໍໄປເບິ່ງກ່ອນເນາະ. ມີໄດ້ມຶງ ເປີດກັບແລ້ວບໍ່? ກັບກ່ອນ. ໂອ້ ໄປ ໄປ ໄປເນາະ ບາຍ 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 ເຂົ້າມາກໍບາຍບາຍໂລດນີ້ເນາະ. ໂອ້ຍ ພີ່ນ້ອງເອີຍເນາະ. ສະບາຍດີ ສະບາຍດີ ສະບາຍດີເນາະ ຫາກັນມາພີ່ນ້ອງເອີຍ. ໂອ້ຍເນາະ ທາງເພິ່ນເມືອບໍ່ໄດ້ເນາະ. ມາ ຂ້ອຍເມືອຊະນະ. ໄປທາງໃດຕໍ່ນີ້? ເມືອແລ້ວ. ບໍ່ໄດ້ແວະໃສຕໍ່ບໍ່? ບໍ່ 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 ຄ່ຳແລ້ວ. ສະບາຍດີ ສະບາຍດີເນາະ. ໄດ້ຄົນລະຖົງພົກນີ້ຫຍັງນີ້ນະ? ໂອ້ຍ ຂອງດີມີໜ້ອຍ ເພິ່ນເອົາໃຫ້ກໍຕ້ອງເອົາເມືອ. ວ້າວ ເປັນນົມຜົງເປັນຢາ ໝົກໝ່ຳນະ. ຂອງແຊບເດ້ນີ້ເນາະ. ກະໂຫຼນຜັກກະເລົາເຮົານີ້ລະ. ເອົາບໍ່? ບໍ່ແລ້ວ ຂ້ອຍບໍ່ໄດ້ຢູ່ບ້ານ. ເອົາຫຼາຍຢູ່ໃດ໋. ຊິໄປຕໍ່ຢູ່. ບໍ່ ບໍ່ໄດ້ ຄ່ຳແລ້ວ ຄ່ຳແລ້ວເນາະ. ຊິ 4 ໂມງແລ້ວເນາະ. 4 ໂມງຍັງ. ໄປ ໄປຍ່າງກ່ອນ ດຽວຍ່າງນຳຫຼັງ. ເອົາ ຈະໄດ້ກັບປ້າໄດ້ຊະເດີ. ໂດຍ ໂດຍ ໂອເຄ ໄປ ດຽວເຂົ້າໄປຫາທາງແມ່ນ້ອງຂວັນເພິ່ນກ່ອນ ມາແລ້ວເນາະ. ໄປເບິ່ງໂຕຈິງແລ້ວກ່ອນ ຈ່ອຍຄືກັນບໍ່ເນາະ. ເອົ້າ ເພາະວ່າ ບໍ່ເຄີຍມາເທື່ອບໍ່ອ້າຍກະ? ຍັງເດ້. ແລກບໍ່ເຈົ້າກະ? ບໍ່ ມາແລ້ວ ແຕ່ຍັງບໍ່ເຫັນແມ່ລາວ. ໂອ້ ແບບວ່າຍັງບໍ່ເຫັນແມ່ລາວນະ ເຫັນແຕ່ລູກລາວນະ ໂຕນ້ອຍໂຕຈ່ອຍເນາະ. ໄປ ໄປຊະເນາະ ກຳລັງເຮັດຫຍັງຢູ່ນະ ກິນໝາກສົມມໍຢູ່ຈັກ. ໂດຍ ສະບາຍດີ ສະບາຍດີ. ໂອ້ ນີ້ບໍ່ແມ່ ແມ່ນຢູ່ບໍ່? ໂອ້ ຍັງນ້ອຍຢູ່ແມ່ກະເນາະ. ສະບາຍດີເນາະ. ກຳລັງເຮັດຫຍັງນີ້ນະ? ເອົາກະປູອອກຈາກຄຸ. ກະປູ. ອໍ ເອົາ ຊິໄປຂາຍບໍ່? ໂດຍ. ຊິແກງບໍ່? ຊິເຮັດແນວໃດກິນ? ອີກະປູເນາະ. ໃຜໄປຂຸດນີ້? ແມ່. ບໍ່ ໂອ້ຍເນາະ ໃຫ້ມານັ່ງໃກ້ໆກັນດູຫາ ສອງຄົນນີ້ ນັ່ງໃກ້ແມ່ເບິ່ງດູເນາະ ເປັນຈັ່ງໃດເນາະ ເຮີ້ຍ ເຮົາຄືນັ່ງຫັນຂ້າງໃສ່ກັນບາດນີ້ເນາະ ນັ່ງແນວໃດຊິໄດ້ຫັນໜ້າບາດນີ້ ເນາະ ຕ້ອງນັ່ງຫັນໜ້າຫາກັນເດ້ ຈັ່ງໄດ້ຖາມຂ່າວໆແດ່ເນາະ ໂອ້ຍ ເນາະ ເອົາໜີບໄມ້ແດ່ເນາະ ໃກ້ກັນກໍໄດ້ ເຈົ້າບໍ່ໄປຂຸດກະປູ? ຫຼືວ່າເຈົ້າ ຮະ? ບໍ່ໄດ້ໄປ ບໍ່ໄດ້ໄປ ເອື້ອຍບໍ່? ໂດຍ ຫາກໍມາແຕ່ໂຮງຮຽນບໍ່ ຫຼືວ່າຈັ່ງໃດ? ໄປຂາຍໝາກຂາມປ້ອມນີ້ເພິ່ນ ຂາຍໝາກຂາມປ້ອມ? ໂດຍ ໄປເກັບເອົາຢູ່ໃສນະ? ຂ້ອຍເອົາມາແຕ່ປາກເຊ ອັນນີ້ນະ? ໂດຍ ເອົາມາຫຼາຍອີ່ດີ ຫຼາຍເຕີບ ຫຼາຍເຕີບ ໂອ້ ເບິດແລ້ວບໍ່? ຍັງຢູ່ ຂາຍເບິດແລ້ວ? ຍັງຢູ່ ຍັງບໍ່ເບິດ ອັນນີ້ເຮົາໄປເກັບເອົາບໍ່ ຫຼືວ່າຈັ່ງໃດນີ້? ຂຶ້ນສະເຫຼົາເອົານີ້ ຂຶ້ນສະເຫຼົາເອົາຢູ່ຕົ້ນ ທາງນັ້ນມີໝາກຂາມປ້ອມຫຼາຍບໍ່ຕິ? ແມ່ນ ເອົາມາເປັນເປົາພຸ້ນນະ? ບໍ່ ບໍ່ຮອດເປົາ ຄຸໜຶ່ງ ຄຸໜຶ່ງ ເດີນທາງມາຮອດຈັກໂມງຊະມື້ວານນີ້? 5 ໂມງ 6 ໂມງກວ່າ 5 ໂມງ 6 ໂມງກວ່ານີ້ບໍ່? ໃຊ່ ຄືວ່າມາມັນເບິດທຸກຄົນຊະ ທັງອັນພໍ່ບໍ່ໄດ້ມາ? ພໍ່ກໍມາແຕ່ແວ່ບ້ານ ແວ່ຫາກິນ ແວ່ບ້ານໃດນະ? ບ້ານດົງຂະຍຸງ ດົງຂະຍຸງ ຢູ່ທາງໃດ? ທາງພຸ້ນແຫຼະ ທາງປາກຊ່ອງ ຍັງຢູ່ໄກຢູ່ ແລ້ວບໍ່ມາເລີຍບໍ່ບາດນີ້? ມື້ໃດມາບາດນີ້? ຍັງບໍ່ຮູ້ຄືກັນ ມາແຕ່ຍັງບໍ່ຮູ້ວ່າມື້ໃດມາ ບໍ່ຮູ້ວ່າມື້ໃດຊ້ຳ ຫາຂອງຢູ່ຂອງກິນ ຫຼືວ່າຫາມາຂາຍ? ຫາຂອງຢູ່ຂອງກິນມາກິນນີ້ແຫຼະ ໄດ້ຫຼາຍກໍຂາຍ ຄັນມັນໄດ້ ຄັນມັນບໍ່ໄດ້ກໍພໍໄດ້ກິນກໍກິນ ໂດຍ ຫາຂອງປະເພດໃດນະ? ຫາຫອຍຫາຫຍັງນີ້ແຫຼະ ຫອຍ ພວກຫອຍປັງຫອຍຫຍັງນີ້ບໍ່? ໂດຍ ສະແດງວ່າຫາພວກຫອຍພວກອັນນີ້ຢູ່ໃນນ້ຳ ຫຼືວ່າພວກປູປາເນາະ ໂດຍ ຫາກໍມາຮອດເນາະ ລາວກໍໄດ້ ໂດຍ ຖືວ່າມາຮອດຊ່ວງຄ່ຳໆ ອອກຈາກພຸ້ນຕັ້ງແຕ່ຈັກໂມງ? ອອກຈາກພຸ້ນກະ 8 ໂມງ 8 ໂມງເຊົ້າ ອໍ ຖືວ່າໃຊ້ເວລາເດີນທາງກະດົນ ຫຼາຍຊົ່ວໂມງເຕີບເນາະ ໂດຍ ລົດສີ່ຕໍ່ ສີ່ຕໍ່ພຸ້ນນະ ອໍ ມັນຊ້ານຳລົດສີ່ຕໍ່ເລີຍເນາະ ໂດຍ ຕໍ່ສຸດທ້າຍນີ້ເຊໂນເນາະ ອໍ ຈາກໃສມາລົງໃສນີ້ນະ ຄືຮອດສີ່ຕໍ່? ຂີ່ແຕ່ບ້ານໜອງຢາ ກະອອກມາປາກຊ່ອງ ຂີ່ແຕ່ປາກຊ່ອງກໍມາລົງຫຼັກ 8 ປາກຊ່ອງແດນນາວແມ່ນບໍ່? ແມ່ນ ອໍ ມາລົງປາກຊ່ອງແດນນາວ ແລ້ວກໍຂີ່ຕໍ່ມາລົງຫຼັກ 8 ນີ້ ເລີຍປາກເຊບໍ່ ຫຼືວ່າຈັ່ງໃດ? ບໍ່ຮູ້ຄືກັນ ບໍ່ຮູ້ຄືກັນ ຄືວ່າແຫຼະ ໜ້າຈະປາກເຊນັ້ນແຫຼະ ຄືວ່າແລ້ວເຮົາກໍບໍ່ຮູ້ຄືກັນເນາະ ບໍ່ເຄີຍໄປຫັ້ນນະ ເຄີຍໄປຢູ່ແຕ່ບໍ່ຮູ້ວ່າອັນເຂດຫັ້ນນະເນາະ ຮູ້ແຕ່ໂຕເມືອງຫຼັກໆເລີຍ ກໍຮູ້ແຕ່ວ່າປາກຊ່ອງແດນນາວ ແລ້ວກະໂຕປາກເຊຊີ້ນະ ແຕ່ແບບຈຸດອັນຍ່ອຍໆນະ ເຮົາບໍ່ຮູ້ຫັ້ນນະ ໂດຍ ເນາະ ເກັບເບິດຄັກແນ່ແລ້ວບໍ່ໝາກກາເຟ? ໝົດແຕ່ຂອງພໍ່ນາ ຂອງຄົນອື່ນກໍຍັງທັນໝົດ ເພິ່ນຂາຍຕໍ່ແຕ່ມາກ່ອນ ເພາະວ່ານ້ອງເພິ່ນຢູ່ສອງຄົນ ມີມື້ໜຶ່ງມີຄົນມາຢອກເຂົາແຖວນີ້ແຫຼະ ໂດຍ ໂດຍ ຂອງເຮືອນນີ້ ກໍເລີຍຕັດສິນໃຈມາກ່ອນ ໂດຍ ອໍ ແລ້ວຊິກັບໄປອີກບໍ່ ຫຼືວ່າຈັ່ງໃດ? ຄິດແນວໃດຈະປະໃຫ້ລູກຢູ່ກັນສອງຄົນ? ຂາດເຂີນທຸກຍາກນີ້ແຫຼະ ມັນຫາບໍ່ໄດ້ ວ່າເຮົາຢູ່ບ້ານເຮົານີ້ເນາະ ໂດຍ ກໍເລີຍໃຫ້ລູກຢູ່ກັນສອງຄົນຢູ່ນີ້ ໂດຍ ຕອນໄປຄັ້ງແລກນີ້ຫ່ວງລູກແຮງຢູ່ບໍ່? ຫ່ວງແຮງ ຫ່ວງກໍຄືແນວນີ້ແຫຼະເນາະ ໂດຍ ມັນແບບວ່າມີແຕ່ຜູ້ຍິງເນາະ ແມ່ນ ຄຳຜູ້ຊາຍເຮົາກໍຊິບໍ່ໜັກເນາະ ໂດຍ ຫ່ວງຢູ່ ແຕ່ມັນກໍຊິບໍ່ໜັກສ່ຳຜູ້ຍິງເນາະ ເພາະວ່າຜູ້ຊາຍນີ້ມັນຍັງໄຄ ມັນດີຢ່າງເນາະ ໂດຍ ຜູ້ຍິງນີ້ຕິ ຢູ່ກັນສອງຄົນ 2 ເດືອນເຕັມບໍ່ຕິ ອັນນັ້ນທີ່ວ່າໄປຢູ່ພຸ້ນນະ? ບໍ່ ເດືອນປາຍ ເດືອນປາຍບໍ່? ໄປວັນທີ 5 ເດືອນ 10 ເດືອນອີຫຍັງ ເດືອນນີ້ເດືອນຫຍັງ? ເດືອນນີ້ບໍ່? ເດືອນ 1 ເດືອນມັງກອນ ຂອງບ້ານເຮົາເນາະ ຫຼືວ່າເດືອນມົກກະລາ. ໄປວັນທີ 5 ເດືອນ 12 ຫັ້ນແຫຼະ. ເດືອນປາຍເນາະ. ໂດຍ. ເດືອນປາຍໜ້ອຍໆ ເກັບເໝົາເລີຍເນາະ ເກັບ ເປັນໂລ. ໂລເທົ່າໃດ? ໂລ 3000. ໂລ 3000 ມື້ໜຶ່ງເຮົາໄດ້ຈັກໂລ? ມື້ໜຶ່ງກໍໄດ້ 100 ໂລ 100 ປາຍ. ສອງຄົນບໍ່ ຫຼືວ່າຜູ້ດຽວ? ສອງຄົນ. ອໍ ເຮົາໄລ່ເປັນເງິນຕົກມື້ໜຶ່ງເທົ່າໃດບັດນີ້ ສອງຄົນ? ກະບາງມື້ກໍໄດ້ 300,000 ບາງມື້ກໍ 300,000 ປາຍ. ສອງຄົນນີ້ນະ? ໂດຍ. ອໍ ກໍຖືວ່າໄລ່ໃສ່ຄົນລະອັນນ່າ 150,000 ຈ້ະເນາະ. ໂດຍ. ຕໍ່ມື້ ກໍຖືວ່າບໍ່ໄດ້ປານໃດເນາະ. ໂດຍ ມາກໍຊື້ຢູ່ຊື້ກິນສາມຄາບ. ເຫຼືອເງິນມາຈັກລ້ານບັດນີ້? ເຫຼືອຄ່າລົດຄ່າລາງກໍໄດ້ເງິນ 5 ລ້ານ. ອໍ ອັນນີ້ຄືຫັກທຸກຢ່າງເລີຍເນາະ. ໂດຍ ເຫຼືອເງິນຢູ່ 5 ລ້ານ. ໂດຍ. ໂດຍ ເພາະວ່າໄປກະໄລຍະເດືອນປາຍເນາະ ແລະເງິນ 5 ລ້ານນີ້ເຮົາກໍບໍ່ໄດ້ຫາຜູ້ດຽວເນາະ ມັນສອງຄົນເນາະ ກໍຖືວ່າໄດ້ໜ້ອຍຢູ່. ຖ້າຜູ້ໜຶ່ງ 5 ລ້ານ ຍັງຄືຢູ່ເນາະ. ໂດຍ. ອັນນີ້ມັນສອງຄົນຫາເດ້ ລວມກັນ ກິໂລ ແບບວ່າເຮົາສັ່ງເປັນໂລກໍ 100 ໂລກໍສອງຄົນຊີ້ເນາະ. ໂດຍ. ເພາະວ່າໄປກະບາງມື້ກະເຮັດກະບໍ່ໄດ້ເຕັມທີ່. ເປັນມຶນນຳມື. ມືແບບວ່າມັນຊາບໍ່? ໂດຍ. ເຮົາຈັບບໍ່ໄດ້ບໍ່? ແຕ່ວ່າອັນເຮັດກາງເວັນນະເຮັດໜັກ ເຮັດແບບເຮົາເມົາຢາກໄດ້ຫຼາຍ ແຕ່ມັນກໍບໍ່ໄດ້ຫຼາຍດອກ. ມາຍາມແລງແຫຼະນອນບໍ່ໄດ້ກາງຄືນ. ມັນເປັນຫຍັງ? ມັນມຶນເໝືອນ ໂດຍ ໂດຍ. ຂໍອະນຸຍາດ ມຶນເໝືອນມຶນຕີນ ແລ້ວກໍມັນປວດໄຕຂຶ້ນມາຮອດແຂນສອກນີ້. ແລ້ວກໍປວດຢູ່ຫັ້ນ. ນອນກາງຄືນກໍມັນປວດ ມຶນມາແລ້ວກໍລຸກນັ່ງ ຄັນບໍ່ລຸກນັ່ງນະ ມັນບໍ່ເຊົາ. ຫາກໍເປັນ ຄາເຮົາໄປເກັບອັນນີ້ບໍ່? ເປັນຕະຫຼອດ. ເປັນຕະຫຼອດ ແຕ່ຢູ່ພີ້ກະ? ເປັນຢູ່ພີ້ກໍເປັນ. ອໍ. ບາງທີກໍເຊົາປະມານເດືອນໜຶ່ງ ກັບມາເປັນອີກ. ບໍ່ຮູ້ສາເຫດວ່າມັນເປັນຍ້ອນຫຍັງ. ໂດຍ ແຕ່ວ່າເປັນຕະຫຼອດເນາະ? ເປັນຕະຫຼອດ. ມຶນແບບວ່າເວລາເຮົາຊິເຮັດອັນນ່າໜັກນີ້ ມັນຈັບບໍ່ໄດ້ຈັ່ງຊີ້ບໍ່? ຈັບໄດ້ຢູ່ ແຕ່ກາງເວັນນະປົກກະຕິບໍ່ໄດ້ເປັນຫຍັງ. ມີແຕ່ຕອນຄືນ? ມີແຕ່ຕອນກາງຄືນ. ອໍ ໂດຍ ໂດຍ ຖືວ່າຕອນຄືນນະທີ່ວ່າມັນເປັນນີ້ເນາະ? ໂດຍ. ນອນຫຼັບ ນອນຫຼັບແລ້ວມັນມຶນ ແລ້ວກໍເຮົາກໍຕື່ນ ຕື່ນແລ້ວມັນມຶນ ມັນໄຕ ມັນປວດ ນອນບໍ່ໄດ້. ໂດຍ ເນາະ ກະໄປເກັບໝາກກາເຟເນາະ. ກະກັບອີກຢ່າງ ລູກໂທໄປຫາວ່າຕິ. ໂດຍ. ວ່າມີຄົນມາອັນນີ້ເນາະ. ໂດຍ. ກໍເປັນຫ່ວງລູກແຫຼະເນາະ. ໂດຍ. ກໍພໍດີກາເຟໃກ້ຊິແລ້ວພໍດີ. ມື້ນັ້ນຕອນເພິ່ນໂທໄປກໍຍັງທັນໄດ້ແລ້ວ. ກໍໃຫ້ພໍ່ລົງມານອນນຳ. ອັນນີ້ພໍ່ເພິ່ນກໍລົງມານອນນຳຄືນໜຶ່ງ ຄືນທີສອງກໍພໍດີຄ່ອຍມາຮອດ. ອໍ ຫຼັງຈາກມື້ອັນນັ້ນແລ້ວກໍໃຫ້ທາງພໍ່ຕູ້ບໍ່ມານອນນຳ? ໂດຍ. ເພາະວ່າເຈົ້າໂທໄປບອກແມ່ແລ້ວເນາະ? ໂດຍ. ແຕ່ທາງແມ່ກໍບອກໃຫ້ພໍ່ຕູ້ມານອນນຳ. ໂດຍ. ແຕ່ເກົ່າກໍບໍ່ໄດ້ເຄີຍປະເພິ່ນຢູ່ສອງຄົນຈັກເທື່ອບໍ່? ເຄີຍ ປະຕະຫຼອດ. ປະຕະຫຼອດບໍ່? ໂດຍ. ອໍ ອັນແຕ່ກ່ອນນະເຈົ້າປະແບບໄປໃສແຕ່ກ່ອນ? ແຕ່ກ່ອນກໍປີທີ່ອັນໄດ້ເຂົ້າ 7 ສອບກໍໄປອັນທ່າປາງທອງ ໄປບ້ານເອື້ອຍ. ໄປເຮັດ ບ້ານອັນເຂີຍ. ເຮັດຫຍັງຢູ່ຫັ້ນ? ໄປປູກໝາກແຕງໝາກໂມ. ເຮົາໄປປູກຊື່ໆນີ້ບໍ່? ປູກຮັບຈ້າງບໍ່? ບໍ່ ປູກຂາຍ. ປູກຂອງເຮົາເອງນີ້? ໂດຍ. ແຕ່ວ່າຢູ່ພຸ້ນມັນມີນ້ຳຈັ່ງຊີ້ບໍ່? ໂດຍ. ຖ້າວ່າມີນ້ຳແລ້ວໄດ້ຂາຍດີ ກໍໄປປູກລອງເບິ່ງ ໄປປູກກໍບໍ່ໄດ້ດອກ ໄດ້ເງິນອັນ 5 ລ້ານກໍປັນກັນຄົນເຄິ່ງກັບເອື້ອຍ ກະພໍດີອັນຂາຍໝາກໂມກໍທັນໄດ້ໝົດກໍມາ. ເພາະວ່າຊ່ວງນັ້ນເຂົາເຈົ້າເວົ້າວ່າຊິປິດລົດເດ້ ເປັນໂຄວິດ. ຊ່ວງໂຄວິດ ຊິສົ່ງ ແບບວ່າເຮົາສົ່ງອອກຊີ້ເນາະ. ອໍ. ຕອນນັ້ນປະໃຫ້ເພິ່ນຢູ່ສອງຄົນຊີ້ລະ. ປະມານຈັກເດືອນຊະຕອນນັ້ນນະ? ຕອນນັ້ນ 3 ເດືອນແລ້ວ ໝາກໂມ. ເພື່ອຊິໄດ້ເກັບກູ້ເນາະ. 3 ເດືອນແລ້ວ ເພື່ອຊິໄດ້ຂາຍເບິດ. ເນາະ ໄລຍະ 3 ເດືອນນີ້ເພິ່ນກໍຢູ່ສອງຄົນຊີ້. ໂດຍ. ເຈົ້າກໍບໍ່ໄດ້ມາເລີຍບໍ່ຕອນນັ້ນນະ? ບໍ່. ອໍ ມີແຕ່ໂທມາຖາມຂ່າວ ຖາມຂ່າວຊື່. ໂດຍ. ແຕ່ວ່າມັນກະແບບນີ້ບໍ່ ຜຸພັງຊີ້ນະ? ແຕ່ກ່ອນກໍຍັງດີກວ່ານີ້ໜ້ອຍໜຶ່ງ. ອັນນີ້ມັນບັດຮ້າງກວ່າເກົ່າເນາະ. ໂດຍ. ແຕ່ກ່ອນຍັງດີ ແຕ່ບໍ່ມີອັນຜູ້ໃດມາກໍ່ກວນ ກະປົກກະຕິ ເຄີຍຢູ່. ແຕ່ອັນນີ້ອັນມີອ້າຍໆມາ. ໂດຍ. ແບບນີ້ກໍໜ້າເຂົາຈະເຫັນແບບໄດ້ເງິນໄດ້ຄຳບໍ່ ເຂົາຈັ່ງມາເຮັດຫຍອກເຮັດຫຍັງ. ໂດຍ. ກໍບໍ່ຮູ້ ມາເຮັດຫຍອກບໍ່ ຫຼືວ່າຊິມາຄິດບໍ່ດີບໍ່ ກໍບໍ່ຮູ້ຄືກັນ. ເຮົາກໍບໍ່ຮູ້ເນາະ. ໂດຍ. ຍັງບໍ່ຮູ້ຈຸດປະສົງເນາະ ເວົ້າງ່າຍໆເນາະ. ແຕ່ກ່ອນກໍຍັງບໍ່ເຄີຍມີເນາະ. ໂດຍ. ໂດຍ. ເພາະວ່າມື້ນັ້ນນະ ທາງພະອາຈານເພິ່ນມາແຕ່ຝັ່ງໄທມື້ນະ. ໂດຍ. ເພິ່ນກໍມາຢ້ຽມມາຢາມນີ້ແຫຼະ ທາງຈຸເຮົາກໍມາກັນຫຼາຍແດ່ເນາະມື້ນະ. ໂດຍ. ຖືວ່າມາກັນຫຼາຍຄົນ ຄືນນັ້ນເລີຍບໍ່ລະ? ໂດຍ. ເພາະວ່າພະອາຈານເພິ່ນມາແວ່ເດ້ ມາແວ່ແລ້ວເພິ່ນກໍໄປເຊໂປນເນາະ. ເພິ່ນກໍເອົາເສື້ອຜ້າຫຍັງມາໃຫ້ໃສ່ນີ້ແຫຼະ ພໍໄດ້ໃສ່ເຮັດວຽກເຮັດງານເນາະ. ເປັນຜ້າຫົ່ມຜ້າແພ. ກໍເປັນຄືນນັ້ນເລີຍເນາະ. ໂດຍ. ແຕ່ວ່າແຕ່ກ່ອນກໍບໍ່ເຄີຍມີເນາະ. ໂດຍ. ບໍ່ເຄີຍມີ. ອາດຈະເປັນຄົນແບບວ່າແຖວໃກ້ໆບ້ານບໍ່ ຫຼືຈັ່ງໃດກໍຍັງບໍ່ຮູ້ເນາະ. ບໍ່ຮູ້ຄືກັນ. ຖ້າວ່າ ເປັນຄົນໃກ້ບ້ານ ຫຼືວ່າເປັນຄົນໃນບ້ານ ເຮົາກໍຍັງບໍ່ຮູ້ເນາະ. ຍັງບໍ່ ເວົ້າງ່າຍເຮົາບໍ່ເຫັນໜ້າກໍບໍ່ຄັກເນາະລະ. ໂດຍ. ເພິ່ນແບບໃສ່ເສື້ອສີດຳ ແລ້ວມີໝວກນີ້ ໝວກໃນເສື້ອ ແລ້ວກໍຄຸມໜ້າ ເຫັນແຕ່ນີ້ ໜ້າບໍ່ເຫັນ. ນັ່ງຫັນຫຼັງຈັ່ງຊີ້ບໍ່ ຫຼືວ່າ ນັ່ງປິ່ນໜ້າໄປແບບ ປິ່ນໜ້າ ປິ່ນໜ້າຂຶ້ນນີ້ເລີຍບໍ່? ໂດຍ ແລ້ວກໍແບບຫາຊອງແບບນີ້. ໂດຍ ໂດຍ. ຫັນໜ້າຂຶ້ນທາງນີ້ເນາະ. ໂດຍ. ໂດຍ. ກະແມ່ກະເຄີຍໄປຫຼາຍເທື່ອຢູ່ເນາະ. ໂອ້ ແຕ່ກ່ອນນີ້ ປີກ່ອນ ປີກ່ອນນີ້ບໍ່ ອັນໄດ້ເຂົ້າເຈັດສອບນະ? ໂດຍ ປີທີ່ເປັນໂຄວິດ ປີໃກ້ຊິໂຄວິດ. 2019 ບໍ່? ປີນັ້ນແຫຼະ ແມ່ນບໍ່? ປີ 2019 ແລ້ວໂຄວິດເນາະ. ແມ່ນ. ຄືຊິແມ່ນ ໂຄວິດແລກໆນັ້ນແຫຼະ. ໄດ້ເຂົ້າເຈັດສອບ. ປີນັ້ນມັນເຂົ້າບໍ່ງາມບໍ່ ຫຼືວ່າຈັ່ງໃດ? ມັນແລ້ງ ມັນແລ້ງ. ມັນບໍ່ກຸ້ມກິນເນາະ. ໂດຍ. ຈຳເປັນຕ້ອງໄປ. ນາອັນເຈົ້າເຮັດມັນບໍ່ໄດ້ແບບວ່າເປັນນາລ່ອງບໍ່ ມັນເປັນນານູນບໍ່? ເປັນນານູນ ນາດິນຊາຍ. ເປັນນາດິນຊາຍມັນກໍບໍ່ຢາກໄດ້ເນາະ ເຂົ້າ ເພາະວ່າເຂົ້າມັນບໍ່ງາມເນາະ. ແມ່ນ. ເພາະວ່າເຮົາບໍ່ມີຝຸ່ນມີປຸຍຈ້ະເນາະ ກໍບໍ່ໄດ້ເດ້ເນາະ. ແຕ່ປີນີ້ກະໄດ້ເທົ່າໃດກໍ 20 ໄດ້ 20 ສອບ. 20 ສອບເນາະ. ໂດຍ. ເດືອນໃດມັນເບິດນີ້ແຕ່ເກົ່າ ຖ້າເຮົາຢູ່ນຳກັນເບິດທຸກຄົນນີ້? ເດືອນ 7 ເດືອນ 8 ກະຢາກເບິດແລ້ວ. ຢາກເບິດເນາະ. ຕ້ອງໄປຫາຂອງຂາຍ. ເດືອນ 7 ເດືອນ 8 ນີ້ເບິດລະ. ໂດຍ. ຫາຂອງຄ້າຂອງຂາຍແລ້ວເນາະ. ເສົາອັນນີ້ນະ ຕັ້ງແຕ່ເຈົ້າໄປເຮັດວຽກຢູ່ໄທແມ່ນບໍ່ນີ້ນະ? ແມ່ນ. 2 ປີບໍ່ນີ້ລະ ເຈົ້າວ່າ? ໂດຍ 2 ປີປາຍແລ້ວ. ໄປໄທໄດ້ແຕ່ເສົາ. ໄດ້ແຕ່ເສົາ. ແລ້ວໄມ້ໂຕນີ້ໄດ້ໄປຫາຫຍັງຈ້ະໂຕນີ້? ໂຕ ໄມ້ອັນນີ້ໄປຫາດຳນາກ່ຽວເຂົ້ານີ້ແຫຼະ ໂຮມກັນໄວ້. ດຳນາກ່ຽວເຂົ້າໂຮມ ຊື້ໄມ້ ກິໂລ ຕ່ອຍມົດແດງ ຫຍັງມົດແດງ. ຫາທຸກຢ່າງ. ຊື້ເທື່ອເລັກເທື່ອໜ້ອຍນະເນາະ. ຫາແມງແຄງກໍຫາແມງແຄງ ຜົວກໍບໍ່ໄດ້ຢູ່ໄດ້ຫຼັບໄດ້ນອນ ກາງຄືນກໍໄປ. ຍາມມົດແດງກໍ ຄັນປີໃດມັນເປັນລາຄາແດ່ກໍໄປຮອດກາງຄືນ ຜົວກໍ ມົດແດງນະ. ໂດຍ. ເຮົາໄປກາງຄືນເລີຍ ມັນຊິເຫັນຢູ່ບໍ່? ໄປໄຟໂຄມ. ອໍ ແບບວ່າກາງເວັນ ໄປເຫັນແລ້ວ ແບບເອົາກາງເວັນບໍ່ໄດ້ແລ້ວ ເພິ່ນໄປເອົາກາງຄືນ. ແບບ ເຮົາໄປ ແບບກາງເວັນມັນແບບເອົາໄມ້ໄປຕ່ອຍມັນບໍ່ເຖິງ ແລ້ວເພິ່ນກະເລີຍ ຈຳຈຸດນີ້ຈຸດນີ້ທີ່ວ່າມີຫັ້ນແຫຼະ ແລ້ວເພິ່ນກໍໄປເອົາກາງຄືນ ຂຶ້ນໄປເອົາ. ມັນແມ່ນບໍ່ກັດບໍ່ຕອນຄືນ? ກັດຢູ່ແຕ່ບໍ່ຫຼາຍ. ຮະ? ກັດຢູ່ແຕ່ບໍ່ຫຼາຍ. ຢ້ານວ່າເອົາຕອນຄືນແມ່ນບໍ່ຕື່ນ? ຕື່ນຄື ຕື່ນຄືກັນເນາະ. ມັນກະອາດຈະບໍ່ຖືກແດດບໍ່ຖືກຫຍັງ ມັນອາດຈະບໍ່ແຊບເນາະ. ໂດຍ. ເວລາມັນກັດເນາະ. ປີນີ້ຍັງທັນໄດ້ໄປຕໍ່ຈັກເທື່ອ ເພາະວ່າໄປເກັບກາເຟ ແຕ່ລະປີນະແຖວຄໍນີ້ໝຸ່ນໝົດ. ກໍອອກໄປຂາຍນີ້ແຫຼະເນາະ. ແຖວຫຼັງມືພ້ອມ. ຂາຍຮົ່ມຊຳຊາ ຮ້ານຮົ່ມຊຳຊາ. ໂດຍ. ບາງທີກໍມີຄົນມາຊື້ເປັນໂລ ກໍຄັນໂລແພງແດ່ກໍຂາຍເປັນໂລ. ຂາຍເປັນໂລແດ່ເນາະ. ນີ້ແຫຼະພີ່ນ້ອງ ໄປສູ່ວຽກສູ່ງານ ເພື່ອ ຫຼັກໆນີ້ຄືທາງນ້ອງເພິ່ນວ່າຢາກໄດ້ເຮືອນ ແລ້ວກະຫ້ອງນ້ຳ ແລ້ວກະໄຟ ອັນທີ່ວ່າ ໂດຍ ໄປສູ້ຊົນທຸກມື້ນີ້ເນາະ. ໂດຍ. ແຕ່ວ່າກໍຍັງບໍ່ທັນລຸກຢູ່ເນາະ ເຮືອນກໍເນາະ. ບໍ່ທັນໄດ້ເທື່ອຢູ່. ອັນນີ້ນີ້ຄືຢູ່ຕັ້ງແຕ່ອັນນ້ອງເພິ່ນຍັງນ້ອຍໆ ຫຼືບໍ່? ຕັ້ງແຕ່ນ້ອງຍັງໄດ້ 2 ປີ. ຕອນນີ້ກໍ 17 ແມ່ນບໍ່? ໂດຍ. 17 ປີ ກໍເວົ້າງ່າຍກໍໄດ້ 15 ບໍ່? ແມ່ນ. 15 ປີຢູ່ນີ້ເນາະ. ໂດຍ. ສະເພາະຢູ່ນີ້ເລີຍ. ໂດຍ. ອັນນີ້ຕັ້ງແຕ່ແບບວ່າອອກມາຈາກອັນແມ່ ແຕ່ພໍ່ແຕ່ແມ່ແລ້ວ ມາຢູ່ນີ້ເລີຍບໍ່? ແມ່ນ. ມາພາກັນປຸກຢູ່ນີ້ເລີຍ. ແມ່ນ. ແລ້ວກໍຍັງບໍ່ໄດ້ມີແບບວ່າໃໝ່ເລີຍເນາະ. ໂດຍ. ມາຢູ່ນີ້ກໍເລົ່າເຂົ້າຫຍັງ ຄ່ຳຄືນຝົນຕົກ ຫຍັງກໍປຽກຢູ່ນີ້ເນາະ. ເພາະວ່າ ໄມ້ອັນນີ້ກໍໄປອັນຊື້ໄມ້ເສດຕ້ອງເລື່ອຍ. ອັນມາເຮັດນີ້ບໍ່? ໂດຍ ແບບໄປແລ້ວແບບໝູ່ແບບໄປຕອນໝູ່ແດງນີ້ແຫຼະ ແບບໝູ່ເຫັນໝູ່ຫຍັງກໍຖາມເຂົາ ຖາມເຂົາວ່າອັນມີໄມ້ເສດບໍ່? ເຈົ້າວ່າມີ ແຕ່ເອົາແບບໃດ? ເຂົາເຈົ້າວ່າເອົາເປັດເອົາໄກ່ມາແລກກໍໄດ້. ກໍເລີຍເອົາເປັດເອົາໄກ່ໄປແລກ ບາງທີກໍຫາເງິນໄດ້ແດ່ກໍຊື້ເອົາ ບາງທີເພິ່ນກໍບໍ່ຢາກເອົາເງິນ ເພິ່ນເອົາເປັດເອົາໄກ່. ກໍເລີຍເອົາເປັດເອົາໄກ່ໄປແລກເອົາ. ໂດຍ ເປັດໄກ່ແລກໄມ້ເນາະ. ໂດຍ. ເພື່ອຊິໄດ້ມາອັນເປັນເຮືອນຫຼັງນີ້ ເຮັດຫຍັງກັບນ້ອງນະ? ທັງເປັດທັງໄກ່ເນາະ. ເອົາໄປເບິ່ງນ້ອງດູ. ຜູ້ນີ້ບໍ່ ຜູ້ລູກຫຼ້າ? ເດ້ ຜູ້ນັ່ງຢູ່ຂອນໄມ້ນະ. ສະແດງກັນບໍ່? ໂດຍ. ລູກຫຼ້າຜູ້ນີ້ເນາະ. ໂດຍ. ຜູ້ນີ້ຜູ້ກົກນີ້ທີສອງເນາະ. ໂດຍ. ທັງໝົດຢູ່ກັນຫ້າຄົນ. ໂດຍ. ຜົວກໍຄືວ່າລະບໍ່ເປັນເຮັດຫຍັງ. ບໍ່? ລາວກໍປະມານຈັກປີນະ? 30 ເທົ່າໃດກໍລາວ? 40. 40 ເນາະ. ໂດຍ. ເຈົ້ານະ 35 30 ປາຍໆເນາະ. ເປັນເຮັດຫຍັງ ເປັນແຕ່ຫາຢູ່ຫາກິນ. ເວົ້າງ່າຍພວກເຮັດກ່ຽວກັບເຮືອນກັບຊານນີ້ບໍ່ຄ່ອຍເປັນ. ບໍ່ເປັນ. ແຕ່ວ່າພວກຫາຢູ່ຫາກິນຂອງຄ້າຂອງຂາຍນີ້ໄດ້ເນາະ? ໄດ້ຢູ່. ຄືວ່າແລ້ວ ອັນພວກເຮັດເຮືອນເຮັດຊານນີ້ເຮົາບໍ່ເຄີຍເຮັດ ມັນກໍບໍ່ເປັນນະ. ບໍ່ເຄີຍ. ພໍ່ແມ່ເພິ່ນກໍບໍ່ມີ ເພິ່ນ. ແມ່ນະຕາຍແຕ່ຍັງນ້ອຍ. ທັງແມ່ທັງຜົວນີ້ບໍ່? ແມ່ນ. ກະເວກັບບ້ານກະ ເວກະຢູ່ເຮືອນກະມີແຕ່ແມ່ນ້າ. ຊຸມື້ນີ້ ເພິ່ນກະເສຍແຕ່ດົນແລ້ວ. ເສຍແຕ່ຍັງບໍ່ທັນໄດ້ເອົາເມຍ. ໂດຍ. ຕອນເອົາກັນກັບຂ້ອຍກະ ເພິ່ນກະແຕ່ງເອງໄດ໋ ພີ່ນ້ອງເພິ່ນກະບໍ່ໄດ້ມາແຕ່ງມາແປງເລີຍ. ຜູ້ດຽວເລີຍ ຫຼືວ່າຫາເງິນເອງ? ຫາເງິນເອງມາແລ້ວກໍມາແຕ່ງ ແມ່ຂ້ອຍແຕ່ງ ແບບເອົາເງິນມາແລ້ວກໍແມ່ຂ້ອຍເຮັດຮີດເອງ. ແບບວ່າທາງນັ້ນບໍ່ໄດ້ມາເຮັດເລີຍ? ທາງນັ້ນບໍ່ໄດ້ມາເລີຍ. ບໍ່ມີຈັກຄົນເລີຍ? ເຂົາປະເຂົາຖິ້ມເລີຍ. ເວົ້າງ່າຍເຮັດຮີດເຮັດຄອງນີ້ຄືທາງນີ້ທາງແມ່ເຈົ້າເຮັດທຸກຢ່າງເລີຍ ຈ້ຳຜົງຈ້ຳຜີບອກອີ່ຫຍັງ. ໂດຍ. ແຕ່ວ່າທາງຍາດທາງຜົວນີ້ຄືບໍ່ມີໃຜມາເລີຍ? ບໍ່ມີ. ເປັນຈັ່ງໃດເພິ່ນຄືປະຖິ້ມຄັກແທ້? ບໍ່ຮູ້ຄືກັນ. ແບບວ່າບໍ່ໄດ້ມາ ແບບວ່າມີຍາດພີ່ນ້ອງຝ່າຍຊາຍມາເລີຍ? ບໍ່ ບໍ່ມີ. ໂດຍ ເທົ່າທຸກມື້ນີ້ເລີຍບໍ່? ໂດຍ. ສະແດງວ່າທຸກມື້ນີ້ລາວກໍເທົ່າກັບຢູ່ກັບລູກກັບເມຍໄປຊີ້ນະນີ້ເນາະ? ແມ່ນ. ແບບວ່າບໍ່ມີໃຜມາໃກ້ມາອັນນັ້ນເດ້. ໂດຍ. ລາວມີຍາດພີ່ນ້ອງຈັກຄົນ? ພີ່ນ້ອງນະມີ ອັນກັບແມ່ໃໝ່ນີ້ກະສາມສີ່ຄົນ. ບໍ່ ເອົາພີ່ນ້ອງທີ່ວ່າແມ່ດຽວພໍ່ດຽວຫັ້ນນະ. ແມ່ດຽວພໍ່ດຽວມີເອື້ອຍຜູ້ໜຶ່ງ. ແຕ່ເອື້ອຍກໍບໍ່ມາ. ຄືແບບວ່າຕັ້ງແຕ່ຕອນນັ້ນກັບທຸກມື້ນີ້ກໍບໍ່ໄດ້ມາຢ້ຽມມາຢາມຕາມຂ່າວເລີຍ. ບໍ່ເຄີຍມາຫາກັນຈັກເທື່ອ. ສະແດງວ່າທັງລູກເຕົ້ານີ້ກໍບໍ່ໄດ້ຮູ້ຈ້ຳຕິວ່າໃຜເປັນປ້າເປັນ ບໍ່ ບໍ່ຮູ້ເລີຍ. ຈົນທັງລູກເຈົ້າກໍຈົນຮອດວ່າ 17 ປີແລ້ວເນາະ. ໂດຍ. ຍັງບໍ່ເຄີຍເຫັນ. ກໍບໍ່ຮູ້ສາເຫດເນາະ. ບໍ່ຮູ້ສາເຫດ. ມີແຕ່ວ່າທາງນັ້ນເພິ່ນປະເພິ່ນຫຍັງແລ້ວ. ໂດຍ. ໂດຍ ມີແຕ່ວ່າດູແລກັນໄປເນາະ. ໂດຍ. ມີຫຍັງກໍກິນນຳກັນ ລູກກັບຜົວກັບລູກເນາະ. ສູ້ຊົນຊີວິດມາແລ້ວກໍໄດ້ ແລ້ວກໍຫາເງິນເພື່ອຊິປຸກເຮືອນກໍຍັງບໍ່ທັນໄດ້ເນາະ. ໂດຍ. ຄັນວ່າໄດ້ເຮືອນໄດ້ຊານ ແຕ່ວ່າມັນຢູ່ດີກວ່ານີ້ແຫຼະ ເຮົາໄປຫາຫຍັງກໍຊິສະບາຍໃຈຢູ່ດອກເນາະ. ໂດຍ. ເພາະວ່າມັນກໍຊິໄດ້ປອດໄພແຫຼະ. ມັນ ອັນນີ້ນະ ມັນແບບວ່າດຶງທາງໃດກໍໄດ້ເນາະ. ໂດຍ. ດຶງທາງໃດກໍໄດ້ເບິດເລີຍເນາະ ມັນມີແຕ່ຮູມີແຕ່ປ່ອງ ວ່າງ່າຍ. ໂດຍ. ມັນບໍ່ມີໝ່ອງວ່າລັອກທາງເທິງ ແຕ່ວ່າທາງນີ້ມັນບັດຍັງເຕັກກວ່າໝ່ອງລັອກຫັ້ນນະ. ໂດຍ. ແຮງຮ້າງບາດນີ້. ຊິສ້ອມແຊມມັນກໍຍັງບໍ່ມີຫຍັງເນາະ. ໂດຍ. ຄັນຢາກສ້ອມຢາກແຊມ ກໍຄັນຊິມາສ້ອມແຊມໂຕນີ້ ຢາກເຮັດໂຕນີ້ແດ່ ມັນບັດຊິເອົາເງິນມາເສຍໂຕນີ້ອີກຕິ. ໂດຍ. ຢາກເກັບໃຫ້ມັນແລ້ວ ໄດ້ລຸກບາດດຽວວ່າຊັ້ນຊະເນາະ. ໂດຍ. ມັນກໍຫຼາຍສິ່ງຫຼາຍຢ່າງຄືວ່າແຫຼະເນາະ ເປັນຖ້າຈັກໜ້ອຍບັດເຂົ້າເບິດກໍຊື້ເຂົ້າອີກວ່າຕິ. ໂດຍ. ຈັກຊິເອົາອັນໃດອັນຢາແລ້ວກໍໄດ້ເນາະ. ຄືກະປູນີ້ນະນີ້ ທາງນ້ອງເພິ່ນກໍໄປຂຸດ ບາງເທື່ອກໍໄປຂາຍວ່າຕິ. ໄປຂາຍ ໄປຂຸດມາເມື່ອກີ້ນີ້ ລືມເອົາໄປຂາຍ ໃຫ້ນ້ອງເອົາໄປຂາຍ. ຖ້າໄປຂາຍນີ້ເທົ່າໃດນີ້ນະ? 10 ພັນ. 10 ພັນເນາະ. 10 ພັນນີ້ຂາຍນະ ຖ້າວ່າມີສອງຄູ່ກໍໄດ້ແຕ່ 20 ພັນນີ້ເນາະ. ໂດຍ. ເນາະ ເພື່ອຊິໄດ້ເງິນ. ມາກັນເບິດຊີ້ແລ້ວກໍມີແຕ່ຊິໄປຫາແຍ່ໄຂ່ມົດແດງ ຫາຂຸດກະປູກະແປ້ງຂາຍແລ້ວບັດນີ້ເນາະ. ໂດຍ. ໂດຍ ທາງອີ່ຫຼ້າບໍ່ໄດ້ຄິດຢາກໄປເຮັດວຽກຢູ່ໄທຢູ່ຫຍັງບໍ່? ຢາກໄປຢູ່. ເຄີຍ ຕະກີ້ເພິ່ນເຄີຍໄປນຳເນາະ? ໄປນຳ ໄປນຳເພິ່ນກໍໄດ້ອັນ 7-8 ເດືອນນີ້ແຫຼະ ແມ່ນະໄດ້ປີໜຶ່ງ. ເຮັດ ແຕ່ວ່າເຮັດນຳກັນເນາະ? ເຮັດນຳກັນ. ແຕ່ໄປເຮັດນຳກັນແລ້ວກະເຈົ້ານາຍແບບມັນມີຫົວໜ້າງານ ເພິ່ນເວົ້າວ່າເຮັດບໍ່ລ່ອນ ຈັ່ງຊັ້ນຈັ່ງຊີ້ແຫຼະ. ເຮັດງານຫຍັງນະ? ງານບ້ານ. ງານບ້ານ ອໍ ແລ້ວເພິ່ນວ່າ ແບບມັນຫຼາຍຄົນ ຄົນງານກໍມັນຫຼາຍຄົນ ມີພະມ້າ ມີຄົນໄທ ກໍມີຄົນລາວຢູ່ນຳກັນ ແລ້ວແບບເວົ້າໃສ່ກັນໂນ່ນນີ້ນັ້ນ. ເວົ້າງ່າຍ ຜູ້ໜຶ່ງເຮັດ ຜູ້ໜຶ່ງບໍ່ເຮັດ ແລ້ວກໍຜູ້ໜຶ່ງວ່າອັນສະອາດ ຜູ້ໜຶ່ງວ່າບໍ່ສະອາດຊີ້ເນາະ. ມັນໄດ້ຢູ່ນຳກັນບໍ່ໄດ້ເນາະ. ຢູ່ນຳກັນບໍ່ໄດ້. ແມ່ນຢູ່ໂຕນີ້ນະ. ຍາກຕອນທີ່ໄປຕໍ່ບັດ ກໍພໍດີເຂົ້າຮູບໃຫ້ໄປຕໍ່ບັດ ກໍເລີຍມາ. ພາກັນມາເນາະ. ພາກັນມາ. ຢູ່ບ້ານ ຄືຊິບໍ່ໄດ້ໄປອີກບັດນີ້. ບໍ່ໄດ້ໄປແລ້ວ ຈັກຍາມໃດບັດເນາະ. ຈັກຍາມໃດ. ຖ້າມີໂອກາດກໍຊິໄປ. ໂດຍ ເພາະວ່າຫາຢູ່ບ້ານເຮົາກໍຄືຮູ້ນະເນາະ. ໂດຍ ມັນເງິນຄ່າແຮງເຮົາມັນຖືກ ແລະ ໂດຍ ການຊື້ການກິນນີ້ມັນແພງ. ໂດຍ ເນາະ. ເອົາ ສົມມຸດເງິນເດືອນ 2 ລ້ານ ເອົາ 2 ລ້ານປາຍ 2 ລ້ານ 5 ນີ້ ຄ່າຢູ່ຄ່າກິນເຮົາກໍຊິເບິດແຫຼະ. ເບິດ. ເດືອນຕໍ່ເດືອນແທບ ໄປເກັບກາເຟກໍຍັງມື້ລະແສນ ແສນປາຍ. ຂອງກິນມັນແພງ. ພວກເຂົ້າພວກຫຍັງເຮົາຊື້ເອງບໍ່ໄປພຸ້ນນະ? ພວກເຂົ້ານະຖືໄປແຕ່ບ້ານ. ອໍ ເຂົ້າຖືໄປແຕ່ບ້ານ ໝາກພິກແປ້ງນົວຂອງເຮົາເອງໝົດ. ຂອງເພິ່ນນະມີແຕ່ທີ່ພັກກັບນ້ຳໄຟ. ຕອນເຈົ້າໄປນັ້ນເຈົ້າສີເຂົ້າໄປເລີຍບໍ່? ໂດຍ. ເອີ ສີເຂົ້າໄປແຕ່ບ້ານເລີຍ. ໂດຍ. ໄປເຮັດຢູ່ໜຶ້ງຢູ່ພຸ້ນເລີຍ. ຖືໝໍ້ໜຶ້ງໝໍ້ແກງໄປແຕ່ເຮືອນ. ຖ້ວຍບ່ວງອີ່ຫຍັງກໍເອົາໄປ. ໂດຍ ເອົາ ຜ້າຫົ່ມຜ້າແພເນາະ. ຜ້າຫົ່ມຜ້າແພອີ່ຫຍັງກໍຂອງເອງເບິດ. ກະຕ່າໃສ່ກາເຟກໍຂອງເອງ. ຊື້ເອງອີກບໍ່? ຊື້ເອງ. ແພຢາງ ເວລາເກັບກາເຟກາງກໍເອົາ ມີແພຢາງປູກໍຊື້ເອງ. ອໍ ຄືອຸປະກອນອັນເກັບນີ້ແມ່ນຂອງເຮົາເອງອີກ? ແມ່ນ. ຄິດວ່າຂອງເພິ່ນເນາະ ເພິ່ນບໍ່ມີຊື້ໃຫ້ບໍ່ ແຕ່ລະຄົນ? ເອົາໄປເຮັດຫຍັງຂາຍນະ. ເນາະ ນັ້ນແຫຼະ ຫາກະຮອດມື້ວານລາວກໍໄດ້ເນາະ. ແລະເຮົາກະມາຢູ່ມື້ວານນີ້ເນາະ ມາຖາມນ້ອງເພິ່ນນີ້ແຫຼະ. ທາງນ້ອງເພິ່ນກໍເລົ່າໃຫ້ຟັງຢູ່ມື້ວານນີ້ ມີຄົນມານັ່ງຢູ່ນີ້ແຫຼະ ຄິດຢ້ານລາວກໍວ່າ ຢ້ານຢູ່ເນາະ. ໂດຍ ຕິອັນນີ້ ຂະໜາດຜູ້ຊາຍກໍຍັງຢ້ານຢູ່ເດ້ ມາເຮົາບໍ່ຮູ້ຫຍັງເນາະ. ໂດຍ ເພາະເຮົາບໍ່ເຄີຍເດ້ ບໍ່ເຄີຍວ່າມີເຫດການແບບນີ້ເນາະ. ຍາມມາເຂົາກໍນອນສອງຄົນ ແຕ່ກໍບໍ່ເຄີຍມີຫຍັງ. ພໍ່ແມ່ກໍນອນຢູ່ນາ ເພາະວ່າຄ້ານທ່ຽວ. ມັນໄກ. ໂດຍ ກະຊິປະເຮືອນກໍບໍ່ໄດ້ ກະໃຫ້ພວກນ້ອງສອງຄົນມານອນ. ຍ່າງມາບໍ່? ຍ່າງ ຍ່າງມາ. ໂດຍ ຍ່າງ. ມື້ເຊົ້າກໍຍ່າງອອກ ມື້ແລງກໍຍ່າງເຂົ້າ. ຍ່າງກັບໄປກັບມາເນາະ. ບັດຊິພາກັນທ່ຽວມາເບິດ ບັດໄກໂພດ. ໂດຍ ບັດຍາມມື້ເຊົ້າ ບັດແມ່ບໍ່ໄດ້ລົງແຕ່ເຊົ້າ ຕ້ອງເຮັດວຽກແຕ່ເຊົ້າ ພາເຮັດ ມາຍາມມື້ແລງກໍແບບ 4 ໂມງແລ້ວກໍມາ ແບບມາແຕ່ເວັນ ແບບຢ້ານກາງທາງ ແບບມັນຄ່ຳ ແລ້ວມັນຍ່າງມາກໍຍ່າງໄກ. ຍ່າງໄກອີກເນາະ. ໂດຍ ຕອນເຊົ້າກໍຍ່າງໄປ. ໂດຍ ເນາະ. ຍາມດຳຍາມກ່ຽວກໍແມ່ນທ່ຽວນັ້ນເນາະ. ໂດຍ ທ່ຽວ. ໂດຍ ເຮົາເຮັດໃຫ້ແລ້ວ ແລ້ວກໍໄປ ມີເພິ່ນຈ້າງກໍໄປຮັບຈ້າງ. ແຕ່ລະປີຝົນຕົກກໍບໍ່ໄດ້ຢູ່ ຖ້າມີຜູ້ຈ້າງກໍໄປ. ໂດຍ ຄືຫາເງິນຊື້ໄມ້ຊື້ຕອກ ເທື່ອລະເສັ້ນເທື່ອລະຊອງໄປເນາະ. ໂດຍ ໄປຈົນເຂົາຈ້າງແລ້ວ ແບບຖ້າຈ້າງຍັງບໍ່ແລ້ວກໍແບບໄປແບບຮັບຈ້າງດຳນາ ກໍແຂ່ງຝົນຄູ່ມື້ ຄູ່ມື້ກໍເປັນໄຂ້ແລ້ວກໍພັກ ຖ້າບໍ່ໄດ້ເປັນໄຂ້ກໍໄປຄູ່ມື້ ຈົນແລ້ວພຸ້ນແຫຼະ. ຢູ່ພີ້ເພິ່ນຈ້າງແພງຢູ່ບໍ່? ແສນໜຶ່ງ. ແສນໜຶ່ງ. ໂດຍ ຈ້າງດຳບໍ່? ຈ້າງດຳຈ້າງກ່ຽວກໍວັນລະແສນ. ມື້ ເປັນມື້ເນາະ. ໂດຍ ອໍ ຢູ່ບ້ານດຽວນີ້ສະເພາະກ່ຽວບາງອັນນ່າ ຄົນກໍ 200,000. ຄັນຂຶ້ນກໍສູງສຸດມີແຕ່ 130,000. 200,000 ຊ່ວງທີ່ວ່າຄົນແບບວ່າໃຜກໍກ່ຽວຫັ້ນນະ. ໂດຍ ມັນບໍ່ມີຄົນຊີ້ເດ້. ແຕ່ບໍ່ໄດ້ໄປດອກແຖວບ້ານຫັ້ນ ຂ້ອຍເອງນະໄປພຸ້ນ ແຖວຜູ້ໄທ ແຖວອາດສະພອນ ເຂົາເຈົ້າມາເອົາ. ເພິ່ນມາຮັບມາສົ່ງ. ໂດຍ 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 ໄປຕະຫຼອດນະເນາະ ຄຳຢູ່ກະ ຈັ່ງໃດເນາະ ຄັນບໍ່ໄປກໍມັນບໍ່ມີເນາະ. ກາງຄືນກະ ຄັນໝູ່ຢູ່ບ້ານໃກ້ນີ້ ກາງຄືນເຂົາເຈົ້າໃຫ້ໄປຫຼົກກ້າໃຫ້ກາງຄືນ. ຫຼົກຊອດແຈ້ງບໍ່? ບໍ່ 11 ໂມງ 12 ໂມງແລ້ວກໍມາ. ຫຼົກກ້ານີ້ເຮົາຫຼົກອັນວ່າເປັນມັດຕິ? ເປັນມັດ. ຈັກມັດພັນ? ມັດລະພັນ. ມັດລະພັນຢູ່ພີ້ເນາະ. ໂດຍ ຢູ່ບ້ານບາງເທື່ອກະສອງມັດ 5,000 ເຂົາຈ້າງ ປະມານນັ້ນ ບາງເຈົ້າກະສາມມັດຫ້າຊີ້ເດ້ ສາມມັດ 5,000 ເນາະ. ເພາະວ່າຫຼົກກ້ານີ້ມັນຊິເມື່ອຍ ເຈັບມືພ້ອມເດ້ ມືນີ້ຈົນລອກຊອດໂລດເດ້ ມືນີ້ ເຈີອັນວ່າກ້າຫຍາບໆແດ່ ໂອ້ ແຮງກະເດັກເນາະ. ໂດຍ ວ່າແລ້ວກໍຄືບໍ່ໄດ້ຄ່ອຍຢູ່ນະເນາະ ແຕ່ລະອັນນີ້ກໍໄດ້ພາກັນໄປຢ່າງດຽວເນາະ ເພາະວ່າໜ້າແລ້ງໜ້າຝົນເນາະ. ໂດຍ ສູ້ຊົນຢູ່ນີ້ເນາະ ຟັງລາວເລົ່າມານີ້ກໍໄດ້ ບໍ່ຫາມັນບໍ່ມີເນາະ. ໂດຍ ນີ້ແຫຼະ ເຮືອນຊານກໍເພື່ອ ດຳນາກໍໄປຂຸດຈິລໍແຕ່ລະມື້ ບໍ່ໄດ້ຢູ່. ຂຸດຈິລໍແລ້ວກໍມາຂາຍນີ້ ຫຼືວ່າຂາຍສົ່ງ? ຂາຍຢູ່ຫັ້ນ. ໂດຍ ມີແຕ່ໄປຢ່າງດຽວເລີຍເນາະ. ຜົວກໍໄປໃສ່ເບັດ ຍາມຝົນກໍໃສ່ເບັດກົບເບັດປາ. ໂດຍ ໃສ່ເບັດກົບເບັດປານີ້ເນາະ. ໂດຍ ບໍ່ເຫັນຊ້ຳລາວ ຊ້ຳລາວກໍຈັກມື້ໃດຊິມາຕິ? ບໍ່ຮູ້. ມີແຕ່ວ່າຫາຂອງຄ້າຂອງຂາຍ. ໂດຍ ເພາະວ່າເກັບໝາກກາເຟກໍເບິດແລ້ວເດ້ເນາະ. ໄປເກັບໝາກກາເຟ ບໍ່ມີອັນນັ້ນບໍ່ ໂຕຫຍັງ ໂຕທາກບໍ່? ທາກ ບໍ່ມີບໍ່ຍາມ? ບໍ່. ບາງບ່ອນກໍມີ. ແຕ່ບ້ານທີ່ອັນໄປນຳບໍ່ມີ ເນາະ. ແຕ່ເຂົາເຈົ້າວ່າມີຢູ່ ມັນບໍ່ຫຼາຍ ບໍ່ເຄີຍເຫັນຈັກເທື່ອ ຢາກເຫັນກໍບໍ່ເຄີຍເຫັນຈັກເທື່ອ. ໂອ້ ຢ້ານແລ້ວຕົວນັ້ນ ມັນຄືປີງນີ້ເນາະ. ໂດຍ. ເຫັນແຕ່ຜົວວ່າເຫັນ ແຕ່ຂ້ອຍບໍ່ເຄີຍເຫັນຈັກເທື່ອ. ເຮົາໄປປີກ່ອນນະເນາະ ມັນຂຶ້ນຕີນນີ້ແຫຼະ ແລ່ນປົບຈົນນັ້ນ ເຮົາຢ້ານເນາະ ມັນຄືປີງນີ້ ຢ້ານແຮງອີ່ຫຼີໂຕນີ້ນະ. ຕອນຊ່ວງໄປນຳມີຝົນຕົກສອງເທື່ອ ບໍ່ຮູ້ວ່າມັນກັດບໍ່ກັດ ແຕ່ເລືອດອອກວ່າຕິ. ແຂ້ງນະມັນ ເດ້ໆ ເປັນຈຸດເປັນຈຸດ ແຕ່ບໍ່ເຫັນ. ມັນອີ່ມເລີຍເດ້ ມັນອີ່ມແລ້ວມັນຕົກອອກ. ບໍ່ຮູ້ຄືກັນ ມັນຕິ ມັນອີ່ມແລ້ວມັນຊິຕົກອອກເອງເດ້. ອັນໂຕອັນນີ້ນະ ມັນກິນເລືອດອີ່ມນະ. ຮູ້ແຕ່ວ່າມັນກັດ ມັນຊິເຢັນໆນະ ມັນເຢັນແລ້ວມັນຊິກິນເລືອດເຮົາອີ່ມ ແລ້ວມັນຊິຕົກ. ບາງເທື່ອບໍ່ຮູ້ດອກວ່າມັນກັດນະ ມັນກິນເລືອດຈົນອີ່ມພຸ້ນແຫຼະ ຈຶ່ງເຫັນເນາະ. ໄດ້ມະຂາມປ້ອມມາຂາຍວ່າຕິ. ໂດຍ. ຂຶ້ນໄປເອົານີ້ເນາະ. ໂດຍ. ແຕ່ວ່າໝາກມັນກໍບໍ່ຄ່ອຍງາມປານໃດ ມັນເບິດລະດູມັນນະນີ້. ງາມ ມີແຕ່ເປັນແບບນີ້ແຕ່ລະກົກ. ກົກມັນຫຼາຍບໍ່ທາງນັ້ນນະ? ຫຼາຍ. ເພິ່ນບໍ່ໄດ້ເອົາຂາຍບໍ່ທາງນັ້ນ? ບໍ່ ມີແຕ່ຫຼົ່ນຖິ້ມ ແລ້ວກໍລູກນ້ອງກິນ. ຢູ່ໃນສວນເພິ່ນບໍ່ ຫຼືວ່າຈັ່ງໃດ? ຢູ່ໃນສວນ. ເພິ່ນປູກໄວ້ຊີ້ບໍ່? ບໍ່ ແບບມັນເກີດເອງ ທຳມະຊາດ. ທຳມະຊາດ. ແຕ່ວ່າມັນຫຼາຍເນາະ. ໂດຍ. ຕອນມັນເປັນໃໝ່ໆ ມັນບໍ່ໄດ້ງາມບໍ່ຊະ? ບໍ່ຮູ້ຄືກັນ. ແຕ່ວ່າຜິວມັນອັນນີ້ຊື່ໆ ແຕ່ວ່າມັນບໍ່ໄດ້ເນົ່າເນາະ. ບໍ່. ມັນເປັນແບບຄ້າຍໆກະຕູດກະຕີບຊື່ໆ ເອົາມາຂາຍເນາະ. ໂດຍ. ພໍໄດ້ ມາແລ້ວກໍແບ່ງໃຫ້ພີ່ນ້ອງກິນນຳ ເຫຼືອແລ້ວກໍເອົາໄປຂາຍນຳ. ເອົາໄວ້ກິນເອງກໍມັນບໍ່ໝົດ. ແມ່ນແຫຼະເນາະ. ເອົາເນາະ ກະຈັກມື້ໃດຊິໄດ້ໄປສູ່ຕໍ່ເນາະ. ມີແຕ່ວ່າຫາຂຸດກະປູກະແປ້ງ ແຍ່ໄຂ່ມົດແດງເອົາໄປຂາຍບັດນີ້ເນາະ. ໂດຍ. ກໍບໍ່ປະລູກປະເຕົ້າແລ້ວ ກໍມັນນີ້ແຫຼະເນາະ ສະພາບເຮືອນຊານ. ມີແຕ່ວ່າຫາຢູ່ນຳກັນບັດນີ້ເນາະ ແຍ່ໄຂ່ມົດດົງມົດແດງ. ເວລາໄປ ໄປນຳກັນເລີຍ ທັງແມ່ທັງລູກ. ໂດຍ. ເມື່ອຍແລ້ວເນາະ ບໍ່ໄດ້ຄ່ອຍຢູ່ນີ້. ແຕ່ວ່າມົດແດງນີ້ແຫຼະຕົວເຈັບເນາະ. ໂດຍ. ແສບບໍ່ໄດ້ ຄໍນີ້ມັນກັດນີ້. ບັດອາກາດບັດຮ້ອນໆຊ້ຳບັດນີ້. ແຕ່ຊ່ວງນີ້ມັນຍັງບໍ່ໄດ້ເປັນໄຂ້ເນາະ ມັນຍັງເປັນເປ້ງໆຢູ່. ໂດຍ. ເປັນລີບຢູ່. ເປັນລີບໆຢູ່ ຍັງບໍ່ທັນໄດ້ເປັນ. ຕື່ນກໍໄປຕະຫຼອດ ຈົນບາງມື້ໝູ່ກໍຈົນວ່າພັກແດ່ ຄໍຊິເປື່ອຍເບິດລະ. ພັກບໍ່ໄດ້. ເຄີຍໄປແລ້ວແບບພັກບໍ່ໄດ້ ພັກພຽງກະ ມີແຕ່ຊື້ ມີແຕ່ຊື້ຢ່າງດຽວ. ແຕ່ຊື້ຢ່າງດຽວເນາະ ອີ່ຫຍັງກະເນາະ. ໂດຍ. ພິກ ປາແດກ ແປ້ງນົວ ທຸກສິ່ງທຸກຢ່າງຫັ້ນແຫຼະ. ຊ່ວງນັ້ນກະລູກຍັງນ້ອຍ ກະບາງນີ້ມັນກິນຂະໜົມເກັ່ງ ກະຊື້ແຕ່ຂະຕົ້ມຂະໜົມ ຊິເກັບກະບາງມື້ກະເກັບແຕ່ມື້ລະ 40 50 20. ໂດຍ ໂດຍ. ບໍ່ພໍຊິໄດ້ເກັບຊ້ຳ. ລູກຢາກອີກກໍແມ່ນຊື້ໃຫ້ລູກແລ້ວເນາະ. ໂດຍ. ແມ່ນແຫຼະ ເດັກນ້ອຍກຳລັງກິນເດ້ ຫາແທບບໍ່ທັນພຸ້ນແຫຼະ. ໂດຍ. ໄປເຫັນຮ້ານຂາຍຂະໜົມກໍເອົາລະ ໃຫ້ລະບາດນີ້ເນາະ. ເນາະ ເອົາຊະເນາະ ຄ່ຳແລ້ວເດ້ນີ້ ເຮົາກໍຊິໄປຕໍ່ລະບາດນີ້. ໂອ້ ຍັງອີກໄກ. ໂດຍ. ເຊໂປນ ຊິເດີນທາງພຸ້ນບາດນີ້ເນາະ. ໂດຍ. ເຮົາກໍບໍ່ມີຫຍັງ ມີແຕ່ເອົາໝີ່ນະໄວ້ໃຫ້ຕົ້ມອີກເດີ. ໂດຍ. ໄປລະໄປ ໄປນຳບ່າວໄປ ຊິເດີນທາງແລ້ວບາດນີ້ ຍັງອີກໄກເດ້ 200 ກວ່າກິໂລເນາະ ເພື່ອຊິໄປຮອດ. ໂດຍ ໂດຍ ດຽວຈັ່ງໃດມາອັນນະ ຫາໃໝ່ເດີ ມາພີ້ລະເນາະ. ໄປ ໝາກເບັດນີ້ນະເນາະ ໃສ່ຍາມນັ້ນເນາະ. ໂດຍ. ເບັດກົບ ຄັກແທ້ນີ້ ມັນຊິບໍ່ຫັກບໍ່ນີ້ ຄືນ້ອຍແທ້. ຮະ ເຮັດນ້ອຍດີເນາະ. ເບິ່ງຍ່າງກະ ສັກຢາ ບໍ່? ໂດຍ. ໄຂ້ບໍ່? ໂດຍ ໄຂ້. ເຈັບກົ້ນບາດນີ້. ໂດຍ. ເອີຍເນາະ ເຈັບກົ້ນແທ້ ສັກຢາຄົນໂຕນ້ອຍເນາະ ມັນຖືກກະດູກ. ໂດຍ. ລາວວ່າໂຕນ້ອຍຄືແມ່ວ່າ ກິນເຂົ້າໜ້ອຍບໍ່ວະ. ເນາະ ມາຫາໝີ່ໃຫ້ລາວຕົ້ມກ່ອນ ພີ່ນ້ອງເອີຍ. ໄປໆ ສາວບ່າວກໍຊິເດີນທາງແລ້ວເດີ. ໂດຍ ຂອບໃຈເດີ. ແລະຕົ້ມເນາະ ບ່າວກໍມີຫຍັງ ຈະມີນີ້ແຫຼະ. ໂດຍ. ຈັ່ງໃດກໍສູ້ໆເນາະ. ໂດຍ. ໄປຊະ ໄປແລ້ວ. ສະບາຍດີ ກິນຫຼາຍໆແດ່ ໂຕຍັງນ້ອຍ. ໂດຍ. ນ້ອຍແຮງເນາະ. ສັກຢາຈົນເຈັບເບິດກົ້ນນີ້ ຄືນ້ອຍບໍ່ນ້ອຍເນາະ ເປັນໂຄງກະດູກ ຍ່າງກະເປະກະເປະຢູ່ພີ່ນ້ອງເອີຍ ເປັນໄຂ້. ໄປບ່າວແສນ ໄປແລ້ວໄປເນາະ ຄ່ຳມືດແລ້ວ. ສະບາຍດີ ສະບາຍດີ. ມາກັບໃຜມື້ນີ້? ມື້ນີ້ມາຜູ້ດຽວມື້ນີ້. ເປັນໃດຄືໄດ້ອອກໂລງຜູ້ດຽວ? ເພິ່ນວ່າ ຊິວ່າຫຍັງນະ ແຕ່ລະຄົນກໍຄືວ່າໄປຄວັດໝອກຄວັດມັນເບິດແຫຼະ. ບໍ່ມີທຸລະກິດຂອງຕົວເອງ. ເຈົ້າບໍ່ມີບໍ່? ກໍບໍ່ມີທີ່ປູກໄວ້ຄືເພິ່ນ. ບໍ່ມີຄືກັນໄດ໋ ຂ້ອຍກໍໄດ້ ບໍ່ມີທຸລະກິດຫຍັງເລີຍດຽວນີ້ເນາະ. ຍັງໄຄຢູ່ ໝູ່ຄູ່ຍັງ ເພິ່ນໄປຄວັດມັນ ບ່າວເຜີຍກໍໄປຄວັດມັນ ບ່າວສາລີກໍໄປຄວັດມັນວ່າຊັ້ນ. ແລ້ວບ່າວຕ້າເພິ່ນຈັກໄປທາງໃດບຸມື້ນີ້ ບໍ່ ກະແຍກກັນໄປ. ບາງມື້ກໍໄປນຳກັນ ໂດຍ ບາງມື້ກໍໄປທາງດຽວກັນ ບາງມື້ກໍບໍ່ໄດ້ໄປ. ແມ່ນນະ ຊ່ວງນີ້ນ້ຳມັນແພງນີ້ພີ່ນ້ອງ. ໂອ້ ໂດຍ ເວົ້າເລື່ອງນ້ຳມັນນີ້ ຫ້ວຍ ແຂນເຕີບແລ້ວເຈົ້າ. ພໍຢາກໄຫ້ເນາະ. ໂອ້ຍ ເມື່ອຍພີ່ນ້ອງເອີຍ. ເລື່ອງເນາະ ນ້ຳມັນນີ້ ປາໂທ້ ມາຈັ່ງຊີ້ກໍເບິດມື້ໜຶ່ງຂັ້ນຕ່ຳ 200,000 ເນາະ. 200,000 ແຕ່ມື້ລະ 200,000. ເບິດ 800,000 ແລ້ວຂ້ອຍມື້ນີ້. ເອົາໂຕ ເອົາ ຍັງຊິໄປໄກເດ້. ເດີນທາງໄປທາງໃດມື້ນີ້? ເຊໂປນ. ໄປເຊໂປນບໍ່? ແມ່ນ. ເນາະ 5 ໂມງນີ້ 4 ໂມງ. ໄປກັບໃຜແດ່? ຜູ້ດຽວເນາະ. ຜູ້ດຽວເລີຍ? ແມ່ນ. ໄປນຳບໍ່? ຂີ່ລົດໄປນຳ ຈະເປັນຫຍັງຊັ້ນ? ເອົາ ໄປເອົາລົດເຈົ້າຂຶ້ນລົດໄປກໍໄດ້ ເນາະ. ເຮັດໄດ້ ຮຸບລົງໄປອີກບໍ່? ຮຸບລົງໄປອີກ. ໄປ ພໍດີລະ ແມ່ລາວມາເລີຍເນາະ. ໂດຍ ຕາມຂ່າວ ຕາມຂ່າວ. ແມ່ເພິ່ນມາບໍ່? ແມ່ນ. ໂອ້ ຄອບຄົວລາວກໍຖືວ່າສູ້ຊົນເນາະ ບໍ່ໄດ້ຄ່ອຍຢູ່ ເພາະວ່າ ໄປຖາມໄຖ່ເພິ່ນເບິ່ງກ່ອນເນາະ. ຫາເງິນເຮັດເຮືອນນີ້ແຫຼະ ລາວກໍນີ້ເດ້ ວ່າຊິສ້ອມ ວ່າຊິສ້ອມແຊມກະ ໂຕນີ້ ຢາກໃຫ້ມັນລຸກໂຕນີ້ ຈັກຄວາມສ້ອມແຊມ. ເປົ້າໝາຍໂຕນີ້ນະ. ແມ່ນ ເປົ້າໝາຍໄວ້ໃສ່ໂຕນີ້ ແຕ່ກໍຈັກຍາມໃດ ຫາໄປເລື້ອຍໆເນາະ. ໄປຢູ່ບໍ່ບຸນນະ ພຸ້ນແຫຼະ ໄວ້ໂອກາດໜ້າຄັນ ໂດຍ ໂດຍ. ມື້ໜ້າມື້ໃນ ເອົາເນາະ ມື້ໜ້າມື້ໃນພໍ້ກັນຊັ້ນເນາະ. ໂດຍ ໄປເດີນທາງກ່ອນ. ໂດຍ ສະບາຍດີ ສະບາຍດີເນາະ. ໂອເຄ ລ່ຳລາເດີພີ່ນ້ອງເນາະ ພົບເຈີກັນໃໝ່. ເດີນທາງກ່ອນ ມືດໄວຊ່ຳຍາມນີ້. ໂອ້ໂຫ ຈັກໜ້ອຍກໍມືດເດ້ນີ້. ຢຽບເປັນຢຽບແລ້ວພີ່ນ້ອງເອີຍເນາະ. ໄປ ໄປແລ້ວພີ່ນ້ອງ ສະບາຍດີເນາະ. ໄປ ບາຍບາຍ. ໄປ ບ່າວແສນ.